ສະໜັບສະໜູນໂດຍຮ້ານບັນເທີງ ເມົາທຸກຂວດ ເຈັບປວດທຸກເພງ. ສະບາຍດີ ນ້ອງເອງມີຊື່ວ່າ ສີນວນ ຈັນທະວົງ. ນ້ອງເອງມີຊື່ວ່າ ນາງຄຳເຮືອງ. ນ້ອງເອງມີຊື່ວ່າ ປາລຸນີ. ນ້ອງເອງມີຊື່ວ່າ ນາງສີດາ ທຳມະໄຊ. ນ້ອງເອງມີຊື່ວ່າ ນາງປາກິນາ ຫົວລາ. ນ້ອງເອງມີຊື່ວ່າ ມານີນາ. ພວກນ້ອງມາຈາກຫ້ອງ F118 ນ້ອງເອງຕາງໜ້າກຸ່ມ 6. ຫົວຂໍ້ທີ່ຈະມານຳສະເໜີມື້ນີ້ກໍຄືຮ້ານແລກປ່ຽນເງິນຕາ, ເຊິ່ງເນື້ອໃນຈະເປັນແນວໃດນັ້ນ ໄປຮັບຊົມນຳກັນ. ນຸ່ນ ເອົານີ້ສ່ຽວ ສ່ຽວມານັ່ງນີ້ແມ່. ແນວໃດສ່ຽວ ນັດພວກເຮົາມາ ມີຫຍັງປຶກສາພວກເຮົາບໍ່? ໂອ້ ສ່ຽວ ເຮົາວ່າເຮົາຊິເປີດຮ້ານອັດຕາແລກປ່ຽນຫັ້ນນະ, ແຕ່ວ່າເຮົາຍັງບໍ່ຮູ້ຂໍ້ມູນຫຍັງເລີຍ, ບໍ່ຮູ້ວ່າຊິໄປປຶກສາໃຜ, ເລີຍວ່າມາຫາປຶກສາສູໂຕນີ້. ໂອ້ ສ່ຽວ ໂຕມາຖືກທາງແລ້ວ. ເອີ ສ່ຽວ ກ່ອນທີ່ໂຕຈະເຮັດອັນຮ້ານແລກປ່ຽນນີ້ ໂຕຕ້ອງມີສະຖານທີ່ບ່ອນໃດສ່ຽວ? ແລະໂຕຕ້ອງມີທຶນຈົດທະບຽນ 1 ຕື້ກີບໃດ໋, ແລະໂຕຕ້ອງມີເອກະສານປະກອບໃຫ້ຄົບຖ້ວນໃດ໋. ໂອ້ ແມ່ນຫວາສ່ຽວ, ມີຫຍັງແດ່ຫວາ? ແລະສ່ຽວ ໂຕຕ້ອງມີໃບຄຳຮ້ອງຂໍສ້າງຕັ້ງຮ້ານແລກປ່ຽນເງິນຕາ, ໃບຊີວະປະຫວັດຫຍໍ້, ໃບສຳມະໂນຄົວ, ໃບຢັ້ງຢືນຖານະທາງການເງິນ. ແຕ່ມັນຍັງມີເງື່ອນໄຂອີກໃດ໋ສ່ຽວ. ໜຶ່ງກໍຄືຕ້ອງເປັນບຸກຄົນທີ່ສັນຊາດລາວ, ສອງ ຕ້ອງມີທຶນຈົດທະບຽນຖືກຕາມກົດໝາຍ, ສາມ ຄືຕ້ອງມີສະຖານທີ່ທີ່ຕັ້ງເໝາະສົມ, ສີ່ ບໍ່ເຄີຍຖືກສານຕັດສິນລົງໂທດ. ນອກຈາກນີ້ຍັງມີຫຍັງອີກບໍ່? ເຮີ້ຍສ່ຽວ, ມັນຍັງບໍ່ໝົດພຽງເທົ່ານັ້ນ, ຍັງມີອີກຂໍ້ຫ້າມ. ໜຶ່ງ ຫ້າມໃຫ້ບໍລິການແລກປ່ຽນເງິນຕານອກສະຖານທີ່. ສອງ ຫ້າມຊື້ຂາຍແລກປ່ຽນເງິນຕາໂດຍບໍ່ຖືກຕ້ອງ. ສາມ ຫ້າມຍ້າຍສະຖານທີ່ຕັ້ງ. ແລະມັນຍັງມີອີກຫຼາຍໆຢ່າງເດ້ສ່ຽວ, ໂຕຮູ້ແບບນີ້ແລ້ວ ໂຕຍັງຢາກເປີດຮ້ານແລກປ່ຽນເງິນຕາຢູ່ບໍ່? ໂອ້ ມັນຄືມາຫຍຸ້ງຍາກແທ້ສ່ຽວ, ເຮັດຮ້ານອັດຕາແລກປ່ຽນນີ້ນະ ມັນກໍບໍ່ທຳມະດາເດ້ເນາະ. ໂອ້ຍສ່ຽວ, ບໍ່ຕ້ອງຄິດຍາກ, ເຮົາເຊື່ອວ່າໂຕເຮັດໄດ້, ຄັນໂຕມີເງິນ ແລະໂຕເຮັດຕາມເງື່ອນໄຂໄດ້. ໂອ້ ເລື່ອງເງິນກູນີ້ບໍ່ມີບັນຫາ, ກູມີບັນຫາແຕ່ກູບໍ່ມີເງິນຫັ້ນ. ອີ່ຫ່າເດ້ ບໍ່ມີເງິນແລ້ວຈະມາປຶກສາຈື່ກູເປັນຫຍັງ? ແລ້ວແຕ່ສ່ຽວຊະ. ປ້າ. ເປັນແນວໃດສ່ຽວ, ບໍ່ເຫັນດົນ, ສະບາຍດີບໍ່? ໂດຍ ສະບາຍດີ. ໂຕເດສ່ຽວ? ສະບາຍດີຄືກັນສ່ຽວ. ແລ້ວໂຕຊິໄປໃສ? ເຮົາວ່າຊິໄປຊອກແລກເງິນ, ບໍ່ຮູ້ວ່າແຖວນີ້ມີຮ້ານບໍ່? ໂຕມີຮ້ານແນະນຳໃຫ້ເຮົາບໍ່? ອ້າຍ ສ່ຽວ ມຶງໄປຢູ່ແຈໃດມາກໍສ່ຽວ? ອີ່ນຸ່ນຫັ້ນນະ ໝູ່ເຮົານະ ມັນເປີດຮ້ານແລກປ່ຽນຈົນລວຍລະ. ປາ ຮ້ານມັນຢູ່ໃສ? ພາກູໄປແດ່. ຮ້ານມັນເປີດຢູ່ດົງໂດກນີ້ເດ້. ມາໆ ເຮົາຊິພາສ່ຽວໄປ ໄປ. ໄປ. ເດ້ ບໍ່ແມ່ນທຸລະກົງການຫຍັງຂອງກູ, ກູບໍ່ໜ້າຈະບອກມັນເລີຍ. ສະບາຍດີສ່ຽວ. ເອົ້າ ເປັນຈັ່ງໃດມາຈັ່ງໃດ ຄືວ່າມາຮອດຫັ້ນໄດ້? ນີ້ເດ້ ພາສ່ຽວປາມາແລກເງິນກັບສ່ຽວນີ້ນະ. ໂອ້ ມຶງຊິແລກເທົ່າໃດ? ກະຫຼາຍຢູ່ເດ້ສ່ຽວ. ໂຕຊິເອົາເງິນຫຍັງມາແລກ? ເງິນໂດລາ. ໂຕໄລ່ເລດເງິນເທົ່າໃດສ່ຽວ? ໂຕຊິແລກຫຼາຍປານໃດສ່ຽວ? 1 ໂດລາ 8000 ກີບ. ກະຫຼາຍຢູ່ເດ້. ຫ່າມຶງເອີຍ ຄິດວ່າຊິແລກຫຼາຍ ແທ້ກະດອນດຽວ. ດອນໜຶ່ງເຮົາໃຫ້ໂຕ 8000 ເດີສ່ຽວ. ໂອເຄ 8000 ກະໄດ້ ໄປ. ໄປ ເມືອສ່ຽວ. ມື້ໜ້າພວກກູມາແວ່ຫາມຶງໃໝ່ເດີສ່ຽວ. ເອີ ຂອບໃຈຫຼາຍໆ ໜ້າມີກູເດີ. ໂອເຄ ບາຍບາຍ. ມາຮອດນີ້ ບ່ອນ ດລະຄົນສັ້ນຂອງພວກເຮົາກໍໄດ້ຈົບລົງແລ້ວ. ຂອບໃຈບັນດາໝູ່ເພື່ອນ ແລະ ອາຈານທີ່ຮັບຟັງແຕ່ຕົ້ນຈົນຈົບ. ມາຮອດນີ້ກໍຂໍຄຳວ່າສະບາຍດີ.